ເກີນດຸນໃນຮອບເກືອບ 2 ປີ. ມູນຄ່າການຄ້າຂອງລາວເດືອນກຸມພາ 2025 ເກີນດຸນ 310 ລ້ານໂດລາສະຫະລັດ. ສູນຂໍ້ມູນຂ່າວສານການຄ້າ ກະຊວງອຸດສາຫະກຳ ແລະ ການຄ້າ ລາຍງານວັນທີ 20 ມີນາ 2025 ວ່າ ມູນຄ່າການນຳເຂົ້າ ແລະ ສົ່ງອອກສິນຄ້າຂອງ ສປປ ລາວ ປະຈຳເດືອນກຸມພາ 2025 ບັນລຸໄດ້ປະມານ 1 ຕື້ 540 ລ້ານໂດລາສະຫະລັດ, ມູນຄ່າການສົ່ງອອກປະມານ 925 ລ້ານໂດລາສະຫະລັດ, ເພີ່ມຂຶ້ນ 42.3% ທຽບໃສ່ເດືອນມັງກອນທີ່ຜ່ານມາ ແລະ ມູນຄ່າການນຳເຂົ້າປະມານ 615 ລ້ານໂດລາສະຫະລັດ, ຫຼຸດລົງ 12.9% ທຽບໃສ່ເດືອນມັງກອນທີ່ຜ່ານມາ, ເກີນດຸນການຄ້າ 310 ລ້ານໂດລາສະຫະລັດ, ເປັນຕົວເລກມູນຄ່າການຄ້າເກີນດຸນໃນຮອບເກືອບ 2 ປີ ຄື ເກີນດຸນລ່າສຸດເດືອນມີນາປີ 2023 ປະມານ 23 ລ້ານໂດລາສະຫະລັດ. ສິນຄ້າສົ່ງອອກຫຼັກປະກອບມີ ເຄື່ອງໃຊ້ໄຟຟ້າ ແລະ ອຸປະກອນເຄື່ອງໃຊ້ໄຟຟ້າ 173 ລ້ານໂດລາສະຫະລັດ, ຄຳປະສົມ ແລະ ຄຳແທ່ງ 154 ລ້ານໂດລາສະຫະລັດ, ມັນຕົ້ນ 119 ລ້ານໂດລາສະຫະລັດ, ເກືອກາລີ 73 ລ້ານໂດລາສະຫະລັດ, ແຮ່ທອງ 38 ລ້ານໂດລາສະຫະລັດ, ເຈ້ຍ ແລະ ເຄື່ອງເຮັດດ້ວຍເຈ້ຍ 37 ລ້ານໂດລາສະຫະລັດ, ເຍື່ອໄມ້ ແລະ ເສດເຈ້ຍ 25 ລ້ານໂດລາສະຫະລັດ, ຢາງພາລາ 25 ລ້ານໂດລາສະຫະລັດ, ແປ້ງມັນຕົ້ນ 22 ລ້ານໂດລາສະຫະລັດ, ເຄື່ອງນຸ່ງຫົ່ມ 19 ລ້ານໂດລາສະຫະລັດ. ສິນຄ້ານຳເຂົ້າຫຼັກປະກອບມີ ນ້ຳມັນກາຊວນ 87 ລ້ານໂດລາສະຫະລັດ, ພາຫະນະທາງບົກ ນອກຈາກລົດຈັກລົດໄຖ 72 ລ້ານໂດລາສະຫະລັດ, ຜະລິດຕະພັນເຄມີປະສົມສຳເລັດຮູບ 58 ລ້ານໂດລາສະຫະລັດ, ອຸປະກອນກົນຈັກ ນອກຈາກເຄື່ອງກົນຈັກພາຫະນະ 41 ລ້ານໂດລາສະຫະລັດ, ນ້ຳຕານ 23 ລ້ານໂດລາສະຫະລັດ, ເຫຼັກ ແລະ ເຄື່ອງເຮັດດ້ວຍເຫຼັກ, ເຫຼັກກ້າ 19 ລ້ານໂດລາສະຫະລັດ, ເຄື່ອງໃຊ້ໄຟຟ້າ ແລະ ອຸປະກອນໄຟຟ້າ 15 ລ້ານໂດລາສະຫະລັດ, ຝຸ່ນ ຫຼືວ່າປຸຍ 15 ລ້ານໂດລາສະຫະລັດ, ລົດໄຖນາ 8 ລ້ານໂດລາສະຫະລັດ ແລະ ເຄື່ອງນຸ່ງຫົ່ມ 3 ລ້ານໂດລາສະຫະລັດ. ຫ້າອັນດັບປະເທດທີ່ ສປປ ລາວ ສົ່ງອອກຫຼາຍປະກອບມີ ໄທ, ຫວຽດນາມ, ຈີນ, ສະຫະລັດອາເມລິກາ ແລະ ອົດສະຕາລີ ຕາມລຳດັບ. ສ່ວນຫ້າອັນດັບປະເທດທີ່ ສປປ ລາວ ນຳເຂົ້າຫຼາຍປະກອບມີ ໄທ, ຈີນ, ຫວຽດນາມ, ຍີ່ປຸ່ນ ແລະ ສະຫະລັດອາເມລິກາ. ມູນຄ່າການນຳເຂົ້າ ແລະ ສົ່ງອອກປະຈຳເດືອນກຸມພາ ປີ 2025 ແມ່ນຍັງບໍ່ລວມເອົາມູນຄ່າການນຳເຂົ້າ ແລະ ສົ່ງອອກໄຟຟ້າ. ສຳລັບມູນຄ່າການນຳເຂົ້າ ແລະ ສົ່ງອອກໄຟຟ້າ, ພວກເຮົາຈະມາລາຍງານພາຍຫຼັງທີ່ເກັບກຳຕົວເລກສະຖິຕິໄດ້ຄົບຖ້ວນ ແລະ ຊັດເຈນແລ້ວ.